ມາບໍ່ຮູ້ວ່າແມ່ນພີ່ນ້ອງກັນ ຂີ່ເຮືອທຳອິດເຫັນແຕ່ຕາ. ວ້າຍ ບ່າວສຽງກັບເມືອງຫຼວງແມ່ນບໍ່? ໂສດບໍ່? ໂສດ ໂສດເດີ. ມາຫາຄູ່ຢູ່ດອນຊຽງຕຸງນີ້ ບໍ່ໄດ້ເນັ້ນງາມແຕ່ງ່າຍເດີ. ເອີ ບໍ່ໄດ້ເນັ້ນງາມ ບໍ່ໄດ້ເນັ້ນ. ໄປ ໄປນຳກູ ເມຍມຶງກັບແລ້ວ ກັບແລ້ວ ໄປນຳກູໄປ. ເມຍພາກູຊະ. ໜ້າປະຕູຂອງວັດດອນຊິງຊູເປັນທີ່ຮຽບຮ້ອຍ ນີ້ເລີຍ ຈະເປັນ ກໍນີ້ເນາະທຸກຄົນ ຂອງຝາກຈາກສົງຄາມເນາະທຸກຄົນ. ອາດຈະເປັນຍ້ອນສົງຄາມ ຫຼືວ່າຫຍັງຈັກຢ່າງ ກໍຖືວ່າເຮັດໃຫ້ອັນໂບດນີ້ກໍຄືພັງທະລາຍໄປເລີຍ. ສະປຣິງບໍ່ດີເລີຍ ເຟີຣາຣີນີ້. ກາບສະບາຍດີທ່ານຜູ້ຊົມທຸກໆທ່ານເນາະ. ມື້ນີ້ພົບກັບສາຕີຈາກຊ່ອງເດີຮີໂຣລາວ. ມື້ນີ້ເນາະ ສາຕີກະຈະມາຂໍໂທດຂໍອະໄພເນາະ ກັບ FC ທຸກໆທ່ານເນາະ ທີ່ວ່າສາຕີບໍ່ໄດ້ລົງຄລິບມາເດືອນກວ່າເນາະທຸກຄົນ ເພາະວ່າສາຕີແມ່ນຄາວຽກຄາພາລະກິດຫຼາຍໆຢ່າງເນາະ ກໍເລີຍເຮັດໃຫ້ບໍ່ໄດ້ລົງຄລິບມາເດືອນກວ່າແລ້ວ. ເລີ່ມແລກເນາະ ສາຕີກະທຳອິດມີຄອບຄົວເນາະ ບໍ່ສະບາຍເນາະ ແມ່ນອັນເປັນຕໍກັບມົດເນາະ ບໍ່ສະບາຍ ກໍເລີຍແບບເບິ່ງກັນແບບດົນເຕີບນະ. ຫຼັງຈາກນັ້ນແມ່ນສາຕີເນາະ ກໍບໍ່ສະບາຍຮ່ວມເຂົາອີກ ກະແບບຕິດໆກັນແຫຼະທຸກຄົນ ຄ້າຍໆກັບເປັນໄຂ້ຫວັດນະ ໄຂ້ຫວັດ ໄຂ້ຫວັດໃຫຍ່ ກໍເລີຍແບບເຮັດໃຫ້ສາຕີບໍ່ໄດ້ອອກໄປຖ່າຍຄລິບຫຍັງປະມານນັ້ນ. ຫຼັງຈາກນັ້ນກໍຈະມີອັນຕິດພາລະກິດເນາະ ທີ່ຫ້ອງການສາຕີ ທີ່ວ່າພໍດີມີວຽກທາງບໍລິສັດຫັ້ນເນາະ ຄ່ອນຂ້າງວ່າຫຼາຍແດ່ ກໍເລີຍເຮັດໃຫ້ອັນບໍ່ວ່າງເນາະ ບໍ່ວ່າງແລ້ວກໍບໍ່ໄດ້ອັນເຮັດຄລິບ ບໍ່ໄດ້ເຮັດຫຍັງເລີຍ. ເພາະສະນັ້ນ ຫຼັງຈາກທີ່ສາຕີດີໄຂ້ແລ້ວ ວ່າງວຽກແລ້ວ ກໍເລີຍວ່າຈະພາທຸກຄົນແມ່ນໄປຊົມກັບໝູ່ບ້ານເນາະ ທີ່ວ່າຢູ່ກາງແມ່ນ້ຳຂອງ ໃນຊ່ວງທີ່ນ້ຳຖ້ວມຢູ່ນະຄອນຫຼວງວຽງຈັນນີ້ເນາະ. ໃນຊ່ວງທີ່ນ້ຳຖ້ວມນະຄອນຫຼວງວຽງຈັນນີ້ ກໍຄືປະຊາຊົນຢູ່ທີ່ເກາະດອນ ຢູ່ທີ່ກາງຂອງ ແມ່ນເພິ່ນຈະອາໄສຢູ່ກັບອັນທຳມະຊາດ ຢູ່ກັບແມ່ນ້ຳມັນເປັນຈັ່ງໃດເນາະ ແລ້ວກໍເພິ່ນຈະມີຜົນກະທົບຫຍັງບໍ່. ດຽວສາຕີຈະພາໄປເບິ່ງນຳກັນເລີຍເນາະ. ກໍຄືຕອນນີ້ນີ້ແມ່ນກາງຄືນເດີທຸກຄົນ ແລ້ວມື້ອື່ນນີ້ເນາະ ກະຈະພາທຸກຄົນໄປເບິ່ງທີ່ດອນຊິງຊູເດີທຸກຄົນ. ດອນຊິງຊູເປັນວັດພະຍານາກແຫ່ງໜຶ່ງເນາະ ແລ້ວກໍເປັນເກາະໜຶ່ງທີ່ວ່າມີເນື້ອທີ່ປະມານ 5 ເຖິງ 6 ກິໂລແມັດເນາະ ເຊິ່ງເປັນແຄ່ເກາະດອນເກາະໜຶ່ງທີ່ວ່າຢູ່ອັນໃຈກາງແມ່ນ້ຳຂອງ ຢູ່ທີ່ນະຄອນຫຼວງວຽງຈັນເລີຍເນາະ. ກໍຄືໄປທາງສະໜາມບິນ ຂີ່ໄປກາຍເກົ້າລ້ຽວໜ້ອຍໜຶ່ງກໍຈະເຫັນເບື້ອງຊ້າຍເນາະ ຈະເຫັນເປັນອັນເກາະດອນຊິງຊູ. ເພາະສະນັ້ນກໍຄືຈະພາໄປເບິ່ງວ່າປະຊາຊົນທີ່ຢູ່ທາງກາງເກາະດອນນັ້ນມີຜົນກະທົບຫຍັງແດ່ ໃນຊ່ວງທີ່ວຽງຈັນມີນ້ຳຖ້ວມ ມີຫຍັງຫຼາຍໆ ແລ້ວກໍຢູ່ອັນອຸດົມໄຊກະຄ່ອນຂ້າງວ່າມີນ້ຳຖ້ວມເນາະ ແລ້ວກໍວຽງຈັນເຮົາກະມີນ້ຳຍຶ່ງຂຶ້ນຄືກັນ. ນ້ຳຂອງທີ່ສາຕີໄປເບິ່ງຢູ່ແຄມຂອງເນາະ ກໍຈະເປັນນ້ຳຂອງທີ່ວ່າຂຶ້ນສູງເຕີບໜຶ່ງ ກໍເລີຍວ່າຈະພາໄປເບິ່ງຢູ່ທີ່ດອນຊິງຊູເລີຍ. ເປັນຈັ່ງໃດ ຕື່ນເຊົ້າມາມື້ອື່ນແມ່ນໄປພົບກັນຢູ່ທີ່ທ່າເຮືອກັນເລີຍເດີທຸກຄົນ ໄປກັນເລີຍ. ບໍ່ຮູ້ວ່າເຈົ້ານັ້ນຢູ່ໃສ ຢູ່ໃກ້ຫຼືໄກ ຂ້ອຍຈະໄປຫາ ເຖິງເຈົ້າຈະຢູ່ເທິງນະພາ ຂ້ອຍຈະໄປຫາ ບໍ່ວ່າຈະຢູ່ໃສ. ເດີຮີໂຣລາວ. ນີ້ເນາະ ກໍຈະເປັນອັນໂສມໜ້າຂອງຄົນທີ່ຂັບເຮືອເນາະ ຊື່ວ່າອ້າຍວັນເນາະ. ຖ້າຜູ້ໃດທີ່ຈະມາດອນຊິງຊູກໍສາມາດຕິດຕໍ່ຫາອ້າຍເພິ່ນໄດ້ເນາະ. ເບີໂທຫຍັງເກາະ? 5532 5532 7939 7939 ເນາະ. ຜູ້ໃດມາດອນຊິງຊູ ມາຮອດແລ້ວຍັງບໍ່ທັນມີເຮືອຂ້າມຫຍັງ ກໍຕິດຕໍ່ຫາອ້າຍວັນເພິ່ນໄດ້ເນາະ. ເພິ່ນຂັບເຮືອປະຈຳຢູ່ເຂດນີ້. ມາບໍ່ຮູ້ວ່າແມ່ນພີ່ນ້ອງກັນ ຂີ່ເຮືອທຳອິດເຫັນແຕ່ຕາ. ວ້າຍ ບ່າວສຽງກັບເມືອງຫຼວງ ແມ່ນບໍ່ ແມ່ນບໍ່? ກໍເລີຍຕັດສິນໃຈຖາມວ່າ ແມ່ນບໍ່ ແມ່ນອັນພີ່ນ້ອງກັນບໍ່? ສຸດທ້າຍກໍ ເອີ ພີ່ນ້ອງກັນ. ເຫັນໜ້າກັນສອງສາມເທື່ອເນາະ ກໍເລີຍ ຊິເມືອ ນ້ອງມາຢູ່ ມາຂຶ້ນມາເທິງມາ ໂອເຄ ໂອເຄ 5 ໂມງຢູ່ເທິງ. ໂດຍ ໂດຍ. ມື້ວານນີ້ມາແລ້ວເພິ່ນເປັນ ລາວເປັນໜີ້ເຂົາເດ້ ມື້ວານນີ້ນະ. ວ່າກິນກໍເປັນໜີ້ແລ້ວເນາະ ຊ່າງລາວເນາະ. ເຈົ້າກໍຂຶ້ນໄປວັດກ່ອນເດີ ເມືອວັດແລ້ວເຈົ້າກໍມາຫາໝູ່ກ່ອນເດີ. ໂດຍ ໂດຍ ໂດຍ. ໄປນະ ມື້ວານເຈົ້າໄປເບິ່ງຕູ້ໂມກັບຂ້ານາງນ້ອຍອະ. ຕອນນີ້ເນາະ ສາຕີກໍມາຮອດທ່າເຮືອຂອງວັດດອນຊິງຊູແລ້ວເນາະທຸກຄົນ. ຫຼັງຈາກທີ່ອັນອອກມາອັນມື້ເຊົ້ານີ້ເນາະ ກໍຄືຜູ້ໃດທີ່ວ່າມາອັນວັດດອນຊິງຊູເນາະ ຈະມາທາງອັນສະໜາມບິນເນາະ ຫຼັງຈາກນັ້ນມາທາງເກົ້າລ້ຽວ ແລ້ວກໍມາວັດ ມາອັນທ່າເຮືອຂອງເກົ້າລ້ຽວເລີຍ ກໍຈະມາເຫັນ ຫຼືວ່າມາຮອດອັນແຖວເກົ້າລ້ຽວກໍຖາມເພິ່ນເນາະວ່າ ຖ້າມັນຈະມີປ້າຍອັນ ທາງໄປວັດດອນຊິງຊູຫຍັງ ເຮົາກໍຂີ່ລ້ຽວຊ້າຍເຂົ້າມາ. ຫຼັງຈາກທີ່ເຂົ້າມາແລ້ວ ເຮົາກໍຈະມາເຈີກັບທ່າເຮືອ ແລ້ວເພິ່ນຈະມີເຮືອບໍລິການເນາະ ເປັນເຮືອໃຫຍ່ໆແນວນີ້ເລີຍ ບໍ່ຕ້ອງຢ້ານເນາະວ່າຈະຕົກນ້ຳຂອງ ຫຼືວ່າອີ່ຫຍັງນະ ຈະເປັນເຮືອລຳໃຫຍ່ ສາມາດບັນທຸກໄດ້ຫຼາຍຄົນ 10 ຫາ 20 ຄົນພຸ້ນແຫຼະ. ເພາະສະນັ້ນກໍຄືບໍ່ຕ້ອງເປັນຫ່ວງເລື່ອງຄວາມປອດໄພນັ້ນເອງເນາະ. ນີ້ເຮືອໃຫຍ່ໆເລີຍ. ຫຼັງຈາກທີ່ຂ້າມມາຮອດແລ້ວ ກໍຈະເປັນທ່າເຮືອຂອງວັດ. ເຮົາຂຶ້ນມາຈາກທ່າເຮືອເນາະ ນີ້ເຮົາຂຶ້ນມາຈາກທ່າເຮືອນີ້ກໍຄືຈະເປັນທາງເຂົ້າວັດເລີຍ. ເພາະສະນັ້ນກໍຄືບໍ່ໄກເນາະ ສາມາດມາໄດ້ເລີຍ. ເຈົ້າ ໂດຍ. ໂອ້ໂຫ ທີມງານຫຼາຍເດ້ວ່າ. ໂອ້ໂຫ ນັດສີຂາວກໍບໍ່ເອີ້ນກັນ. ໂອ້ໂຫ ອີ່ມໝົດແລ້ວຫວາ? ອີ່ມໝົດແລ້ວ. ໄປວັດກັບມາໝົດແລ້ວ. ໄປມາໝົດແລ້ວ. ຮອດແທ້ຫວາ? ໂອ້ຍ ຮອດ. ເຂົ້າໄປຈະໄດ້ບ້ານອັນຈະເວົ້າຫັ້ນນະ. ຫຶ? ບ້ານຊົນນະບົດຈະເວົ້າຫັ້ນນະ. ໂອ້ ເຂົ້າໄປໄດ້ໝົດແລ້ວ. ຍ່າງໄປຫວາ? ຍ່າງໄປບໍ່? ແມ່ນແລ້ວ. ໃຊ້ເວລາ ຖ້າຢາກໃຫ້ເຮືອໄປຮັບຢູ່ເທິງມັນກໍໄດ້ ເຂົາເຈົ້າຈະໄປຮັບຢູ່ເທິງເລີຍ. ແຕ່ເຮົາຈະຍ່າງໄປປະມານ 4 ກິໂລ. ສາມຫວາ? ມາຮອດອັນທາງຝັ່ງຂອງດອນຊິງຊູເນາະ ກໍຈະມາເຈີກັບທີມງານໜຶ່ງ ແຕ່ວ່າເພິ່ນຈະກັບແລ້ວ ເພິ່ນມາແຕ່ເຊົ້ານັ້ນເອງ. ຊື່ຫຍັງນະ? ຊື່ຫຍັງນະ? ຊິລິໂກເດີ. ໂສດບໍ່? ໂສດບໍ່? ໂສດເດີ. ມາຫາຄູ່ຢູ່ດອນຊຽງຊູມື້ນີ້ນະ. ມີຫຍັງກໍວານນີ້ນະ ບໍ່ເນັ້ນຫຍັງກໍ? ຮະ? ມີຫຍັງວະ? ບໍ່ໄດ້ເນັ້ນງາມແຕ່ງ່າຍເດີ. ເອີ ບໍ່ໄດ້ເນັ້ນງາມແຕ່ງ່າຍ ບໍ່ໄດ້ເນັ້ນງາມແຕ່ງ່າຍເດີ ຕິດຕໍ່ໄດ້. ທຸກຄົນຈະມາຂໍພອນຫຼາຍໆເລີຍ ມາສຳພາດແຕ່ລະຄົນເລີຍວ່າໃຜສຳພາດເອົາ. ມື້ນີ້ໄດ້ເຮັດຫຍັງແດ່ຢູ່ວັດອະ? ຂໍພອນເອົາ ຂໍພອນຢ່າງດຽວ. ຂໍຫຍັງ? ຂໍອັນນັ້ນ ຂໍເນື້ອຄູ່. ອໍ ຄັນໄດ້ສົມແລ້ວກໍຊິພາເພິ່ນມານີ້. ບໍ່ໄດ້ຂໍຜົວອີ່ຄຳແກ້ວຕິ? ບໍ່ ຢ່າໄປຍາດເດີ ຢ່າໄປຍາດເດີ. ນີ້ແລ້ວກໍຈະມີທີມງານອີກຫຼາຍໆຄົນເນາະ ຈະເປັນທີມງານຂອງຫ້ອງການສາຕີເອງເລີຍ. ນີ້ເປັນສາວໆ ແລ້ວກໍຜູ້ບ່າວຢູ່ອັນຫ້ອງການຂອງ DK ເນາະ. ສາຍຂາວ ສາຍຂາວ ສາຍຂາວ. ແມ່ນໝົດທຸກຄົນເລີຍ ໝົດ DK ໝົດເລີຍ. ແມ່ນແລ້ວ. ຂໍໃຫ້ເຂົ້າມາຂໍສັກທີ. ຂໍໃຫ້ເຂົ້າມາຂໍສັກທີ. ສະແດງວ່າມີແຟນແລ້ວເນາະ ແຕ່ຍັງບໍ່ທັນມີຜົວເທື່ອ ຖ້າເຂົ້າມາຂໍ. ປະກາດເລີຍບໍ່? ປະກາດເລີຍບໍ່? ໃຜໂສດແດ່ຢູ່ນີ້? ໃຜໂສດແດ່? ມຶງບໍ່ໂສດ ມຶງຢ່າຍົກ ມຶງຢ່າຍົກ. ບໍ່ ເຮົາບາຍບາຍ ເຮົາບໍ່ໄດ້ເວົ້າ. ອໍ ບາຍບາຍ ບາຍບາຍ. ໂສດ ໂສດແຕ່ສອງຄົນ. ໂອເຄ ຊິກັບມາເລີຍນີ້. ກັບແລ້ວ. ໂອເຄ ບາຍບາຍ. ໄປນຳກູ. ເມຍມຶງກັບແລ້ວ ເມຍມຶງກັບແລ້ວ ໄປນຳກູໄປ. ເມຍກູຖ້າກູ. ນີ້ເນາະ ຫຼັງຈາກທີ່ເຂົາເຈົ້າກັບໄປແລ້ວເນາະ ສາຕີກໍຈະເຂົ້າໄປທີ່ວັດດອນຊິງຊູເນາະ ເພາະວ່າມາຮອດນີ້ຫາກໍອັນ ຂຶ້ນມາຢູ່ທ່າຂອງວັດເດ ຍັງບໍ່ທັນໄດ້ເຂົ້າວັດເທື່ອ ກໍມາຮອດຮ້ານອາຫານຢູ່ທາງໜ້າຂອງທາງເຂົ້າວັດນັ້ນເອງ. ເຊິ່ງໝູ່ຄູ່ທຸກຄົນກໍຈະກິນເຂົ້າຢູ່ໂຕນີ້. ຫຼັງຈາກທີ່ເຂົາເຈົ້າກິນເຂົ້າແລ້ວ ເຂົາເຈົ້າກໍຈະກັບ ແລ້ວສາຕີກໍຈະເຂົ້າໄປທ່ຽວເນາະ ຢູ່ທີ່ວັດດອນຊິງຊູ ເພາະວ່າມາເທື່ອແລ້ວມັນມາກັບໂຕຍ ກັບຂຽວ ກັບທິວ. ຕອນນັ້ນຫັ້ນຖ່າຍໄປຖ່າຍມານະ ກຳລັງຈະຖ່າຍອັນແບບເນື້ອຫາຢູ່ວັດນັ້ນແຫຼະທຸກຄົນ ແລ້ວອັນເຮັດໃຫ້ອັນແບບແບັດມັນໝົດຊີ້ນະ ແບັດມັນໝົດກໍເລີຍອັນບໍ່ໄດ້ອັນເອົາຄລິບລົງ. ທີ່ຈິງຖ່າຍມື້ນັ້ນຫັ້ນກໍໄດ້ຫຼາຍເດ້ ຖ່າຍໄປປະມານ 30 ນາທີພຸ້ນແຫຼະ ແຕ່ວ່າມັນບໍ່ຮູ້ຈຸດຖ່າຍນະ ມາຕອນນັ້ນບໍ່ຮູ້ຈຸດຖ່າຍ ກໍເລີຍອັນເຮັດໃຫ້ຖ່າຍຢູ່ແຕ່ປະມານອັນໝູ່ບ້ານຫຍັງ ໝູ່ບ້ານ ແລ້ວກໍຢູ່ອັນປ່າ ເພາະວ່າຕອນນັ້ນເຮົາໄປລົງຖ່າຍຢູ່ທີ່ໜ້າໝູ່ບ້ານເນາະ ກໍເລີຍເຮັດໃຫ້ກວ່າຊິຍ່າງເຂົ້າມາຮອດວັດຫັ້ນໃຊ້ເວລາກັບປະມານເຄິ່ງຊົ່ວໂມງແຫຼະ ຫຼືວ່າອາດຈະກາຍ ເພາະວ່າຕອນນັ້ນຫັ້ນຍ່າງມາແດ່ ທ່ຽວຊົມໄປເລື້ອຍໆຊີ້ນະ ແບບເຫັນສວນຊາວບ້ານກະຍ່າງເລາະເບິ່ງສວນຊາວບ້ານ ຍ່າງເລາະເບິ່ງທຸກຢ່າງເລີຍຊະ ມັນກໍເລີຍເຮັດໃຫ້ອັນຊ້າໜ້ອຍໜຶ່ງເນາະ. ໂອເຄ ແລ້ວຕອນນີ້ເນາະ ສາຕີກໍມາຮອດໜ້າປະຕູຂອງວັດດອນຊິງຊູເປັນທີ່ຮຽບຮ້ອຍນີ້ເລີຍ ຈະເປັນໜ້າເນາະ ທາງປະຕູເຂົ້າວັດຂອງດອນຊິງຊູເນາະ ທີ່ວ່າຂຶ້ນມາຈາກທ່າເຮືອມື້ກີ້ແຫຼະ ຂຶ້ນມາຈາກທ່າເຮືອແລ້ວກໍຈະມາເຫັນຮ້ານຂາຍເຄື່ອງຫຼາຍໆຮ້ານ ຍ່າງມາປະມານ 100 ແມັດເນາະ ກໍຈະມາເຫັນນີ້ເລີຍ ໜ້າປະຕູວັດດອນຊິງຊູນັ້ນເອງ ຈະເປັນໜຶ່ງໃນທີ່ນິຍົມທີ່ວ່າເຂົາເຈົ້າອັນມັກມາຖ່າຍຮູບນັ້ນເອງເນາະ. ເຊິ່ງວ່າຕອນນີ້ເຮົາຈະຍ່າງໄປທີ່ວັດເນາະ ໃຊ້ອັນ ໜ້າຈະໄລຍະທາງຢູ່ປະມານ 100 ຫຼື 200 ແມັດນີ້ແຫຼະ ປະມານນັ້ນນະ ມັນບໍ່ໄດ້ໄກເນາະ ຂີ່ຍ່າງມາໜ້ອຍໜຶ່ງກໍຈະໄປເຈີກັບປ່າທີ່ວ່າຂຽວຂະຈີ ຮົ່ມລື່ນ ແບບມັນບໍ່ໄດ້ລຳບາກນະ ທຸກຄົນສາມາດທີ່ຈະມາໄດ້ ແລ້ວກໍພາຄອບຄົວມາຫຍັງເນາະ ມາຂໍພອນ ເພາະວ່າວັດນີ້ກໍເປັນວັດທີ່ຢູ່ດອນນີ້ຊະ ວັດທີ່ຢູ່ດອນ ແລ້ວກໍເປັນວັດທີ່ສັກສິດ ເປັນວັດພະຍານາກຫຍັງປະມານນັ້ນທຸກຄົນ. ຮ້ານຄ້າຫຼາຍຂຶ້ນ ເພາະມາຄັ້ງທີໜຶ່ງກໍຄືຈະບໍ່ມີເລີຍນີ້. ມາບ້ານດອນ ສະບາຍດີ. ມີຜັກມີຫຍັງຂາຍ ໂດຍ ຢູ່ບ້ານແນວເດີ. ມາເທື່ອແລ້ວຫັ້ນບໍ່ມີເລີຍ ຮ້ານນີ້ ເພາະວ່າຕອນນັ້ນຊ່ວງໂຄວິດນະ. ແມ່ນ. ເຫັນແຕ່ອັນຮ້ານດຽວຢູ່ອັນທາງຂຶ້ນ. ຜູ້ໃດກໍບໍ່ມາ. ໂດຍ ອັນນີ້ແມ່ນອັນຜັກຂອງຊາວບ້ານ. ແມ່ນ. ຢູ່ນີ້ເກັບມາຂາຍເລີຍ. ເອີ ຢູ່ນຳ. ອັນນີ້ແມ່ນຍອດຫຍັງອັນນີ້? ອັນນີ້ເພິ່ນວ່າຜັກບ່ວງ ຜັກ ຜັກບ່ວງ ຜັກຫຳຫໍ່ ຜັກຫຳຫໍ່. ໂອ້ ຜັກຫຳຫໍ່. ຜັກເປັນນອນຫຼັບ ອັນນີ້ນະ. ໂດຍ. ບໍ່ໄດ້ຫຼັບໄດ້ນອນ ຊິມາກິນອັນນີ້ລະນອນຫຼັບດີ. ກິນແຕ່ສົດ. ພວກເພິ່ນ ນ້ຳມັນ. ໂດຍ. ເພິ່ນເປັນໝໍ ເພິ່ນຍັງເວົ້າວ່າຜັກອັນນີ້ ຕາແພດເຂົາກໍເວົ້າເດ້ ອັນລະງັບເສັ້ນປະສາດ. ໂດຍ. ເພິ່ນເວົ້າຊີ້ນະ. ໂດຍ. ກໍຊິຮູ້ວ່າອັນດັອກເຕີອັນຢູ່ໂຮງໝໍ 503 ພຸ້ນນະມາລະ ເພິ່ນມາເກັບເອົາຮອດຮາກ. ອັນນີ້ນີ້ຫວາ? ເອີ ໄປຕົ້ມໃຫ້ຄົນເຈັບ ກໍເອົາ. ໂອ້. ເພິ່ນວ່າຫັ້ນນະ. ໂດຍ. ເປັນຢາແລ້ວມີຕູ້ວ່າຊັ້ນ. ໄປເກັບເອົາຮອດຮາກມັນເລີຍ. ເພິ່ນເອົາລົກເອົາຮອດຮາກກວນເປັນ ແລ້ວໄປເປັນຕັດມັນ ແລ້ວເພິ່ນເອົາໄປຕົ້ມ. ໂດຍ. ແລ້ວອັນນີ້ເດ ມາຫຍັງ ມາຂາຍຫວາ? ອັນນີ້ໝາກກະຖິນ ຜັກກັນແກ່ນມັນ. ເອົາແກ່ນມາຂາຍຫວາ ຫຼືວ່າໃດ? ເອົາແກ່ນມັນ ເຂົາເຈົ້າເອົາໄປໂຮຍໃສ່ຕຳບັກຫຸ່ງ. ອໍ ໂດຍ. ແຊບ. ແຕ່ວ່າເຮັດ ເອົາແກະແກ່ນຂາຍເລີຍ. ເອີ ແກະແກ່ນຂາຍນີ້ນະ. ແຕ່ກີ້ກໍບໍ່ເຄີຍຂາຍດອກ ຂາຍແຕ່ຍອດແຕ່ໃບດອກອ່ອນມັນ. ບັດນີ້ແກ່ນກໍບໍ່ເອົາມາຂາຍໃຫ້. ອໍ. ກໍເລີຍແກະ. ໂດຍ ໂດຍ. ແນວມັນບໍ່ອຶດກໍເອົາມາ ແລ້ວກໍມັນກໍອັນແກ່ນເນາະ ອັນອ່ອນກໍມີ ອັນແກ່ກໍມີຊີ້ນະ. ໂດຍ. ແລ້ວໜ່ອຍເດ ໄປຫາຢູ່ໃສຕູ້? ເອີ ຫາອັນຢູ່ສວນ ຢູ່ສວນ. ຢູ່ສວນແມ່ຕູ້? ໂດຍ. ໄປຫາມື້ເຊົ້ານີ້ຫວາ? ເອີ ຫາມື້ເຊົ້ານີ້. ແລ້ວກໍມາແກະຂາຍເລີຍ. ເອີ ບໍ່ທັນປອກຊິ. ບ້ານປ່າຂາດອນກໍຫາແນວນີ້ແລ້ວ. ຄັນບໍ່ເຮັດແນວນີ້ກໍບໍ່ມີອັນກິນ. ວ່າໄປ ຂອງກິນບັກຫຼາຍໆ. ແຕ່ວ່າບໍ່ອຶດແນວກິນຫັ້ນ ມັນຫາກບໍ່ມີເງິນ. ອໍ ບໍ່ມີເງິນ ແນວກິນ ແນວກິນບໍ່ອຶດເນາະ. ເອີ ແນວກິນນີ້ບໍ່ອຶດ. ເປັນຜັກເປັນຫຍັງກໍມີ. ໂດຍ. ແຕ່ກີ້ອັນປູປາກໍບໍ່ອຶດ. ໂດຍ. ດຽວນີ້ຄົນມາຢູ່ຫຼາຍແລ້ວມັນອຶດແທ້. ອໍ ເອົ້າ. ແຕ່ກີ້ໄປພູດໄປຄອນເບິ່ງນັ້ນ ໄປແກ່ປານີ້ ໄດ້ເທື່ອລະຄຸ. ໂອ້. ເອົາມຸ້ງເອົາຫຍັງໄປແກ່ຫັ້ນນະ. ໂດຍ. ດຽວນີ້ມັນບໍ່ມີແລ້ວ. ອັນໃດກໍຂອງຢູ່ຕະຫຼາດເບິດ. ເອີ. ໂດຍ. ຜັກອັນຫຳຫໍ່ນີ້ກໍຄືກັນ ມັນບໍ່ມີແຫຼະ. ໂດຍ. ແຕ່ກີ້ແມ່ຕູ້ຢູ່ພຸ້ນເດ້ ກໍຢາກຕິດໄວ້ຢູ່ດອນເນາະ ເຫັນຜັກນີ້ນະ ຄືຈັ່ງເດີນຈັ່ງຊີ້ນີ້ ເອົາກະຕ່າມາຕັ້ງລະປາດໆໆເອົາ ໄດ້ຫາບໜຶ່ງ. ເອົາໄປໄວ້. ຕອນນັ້ນອາຍຸຈັກປີຕອນນັ້ນ? ຕອນນັ້ນອາຍຸໝູ່ 40 ນີ້ແຫຼະ. ອໍ ດຽວນີ້ເດ? 80 ປາຍແລ້ວ. ປ້າ ຄືຍັງແຂງແຮງຢູ່ເນາະ 80 ປາຍເນາະ. ຍ້ອນກິນຜັກກິນຫຍ້ານີ້ຕິບໍ? ກິນຜັກແລ້ວແຂງແຮງ. ເອີ ແຂງແຮງແລ້ວເນາະ. ໂອ້ ກັບໄປຊິໄດ້ກິນຜັກຫຼາຍໆກັນ. ດຽວຊິໄປທ່ຽວວັດກັບມາແລ້ວຈຶ່ງອັນນັ້ນເດີ. ເອີ ມັນກໍຊິມາອຸດໜູນນຳ. ໂດຍ ຊື້ຊ່ອຍໄດ້ໄປຕ້ອນລູກຕ້ອນເມຍ ໄປລອງເບິ່ງ ຜັກທຳມະຊາດ. ໂອ້ ໂດຍ 70 ກັບ 80. ເອີ. ເປັນໝູ່ກັນຕິ? ເມຍ 75 ອັນນັ້ນ 70 80 85. ມາຂາຍເຄື່ອງເປັນໝູ່ກັນຕະຫຼອດ. ເອີ. ຂາຍອັນນີ້ເປັນບ່ອນປະຈຳເລີຍແມ່ນບໍ່? ເອີ ແມ່ນ. ມື້ໃດເກັບຜັກກໍມາຂາຍ ມື້ໃດບໍ່ທັນເກັບກໍບໍ່ໄດ້ຂາຍ. ແມ່ຕູ້ແທ້ຂາຍປະຈຳພຸ້ນເດ້ ບັກບອກບັກເບັງອັນນັ້ນຍັງແມ່ຕູ້ມາເຫັນ. ອໍ ຂອງແມ່ຕູ້ມາເລີຍ. ເອີ ແມ່ນຂອງແມ່ຕູ້. ໂດຍ ໂອເຄ ຖ້າຜູ້ໃດມາ ຂາຍຂະໜົມຄົກ ຂາຍຂີ້ກ້ວຍ ແມ່ຫຼານສາວແມ່ຕູ້. ອໍ ທຸລະກິດຄອບຄົວເລີຍ. ເອີ. ໂອເຄ. ອັນນັ້ນເພິ່ນຂ້າມມາແຕ່ພຸ້ນ ແມ່ຕູ້ນີ້ປະຈຳຢູ່ພີ້. ໂດຍ. ໃຫ້ເພິ່ນມາເຮັດ. ແມ່ຕູ້ກໍເຮັດນຳເພິ່ນໄປ. ໂດຍ ໂດຍ. ເມືອເຮືອນແລ້ວກໍເກັບຜັກເກັບຫຍັງແດ່. ບໍ່ມາຢູ່ນຳແມ່ຕູ້ເລີຍເນາະ ຈຶ່ງງ່າຍ ບໍ່ໄດ້ຂ້າມໄປຂ້າມມາ. ເອີ ມາຢູ່ ມາຢູ່ຜູ້ໜຶ່ງ. ເອີ ໂດຍ. ເອີ. ໂອເຄ ຖ້າຜູ້ໃດມາກໍມາອຸດໜູນແມ່ຕູ້ເພິ່ນໄດ້ເນາະ. ເອີ ແລ້ວກໍທຸລະກິດຄອບຄົວມີໝາກເບັງມີຫຍັງຢູ່ໃນນີ້ເລີຍ. ມາອຸດໜູນທາງນີ້ເດີ ບ້ານດອນເຮົາເດີ. ຈະເດີນ ເມື່ອກີ້ນີ້ແມ່ຕູ້ກໍໄປລວມຫ້ອງການບ້ານນຳເພິ່ນ. ໂດຍ ໂດຍ ໂອເຄ ດຽວໄປທ່ຽວວັດກ່ອນເດີ. ເອີ ເອົາ ໄປທ່ຽວເບິ່ງຫຼານມັນເນາະ. ໂອ້ ນີ້ປູກເອງໝົດເລີຍຫວາ? ນີ້ປູກເອງ. ໂອ້ ມີແຕ່ຜັກງາມໆເນາະ. ຍອດ ບໍ່ມີອັນໂຕຈີນາຍເນາະ. ບໍ່ມີ ເບິດແລ້ວເດ້. ເບິດຫວາ? ເຂົາຈະມາເອົາແຕ່ເຊົ້າ. ຢາກໄດ້ໂຕຈີນາຍໄປຕຳແຈ່ວ. ອັນນີ້ເອົາໄປແກງ ຊຸບເນາະ. ຊຸບ ຊຸບແກງ ຂົ້ວກໍໄດ້. ໂດຍ ມີແຕ່ແນວງາມໆ. ນີ້ໝາກອີ່ຫຍັງນີ້? ນີ້ບັກມ່ອນໄຂ່. ໂອ້ ໜ່ວຍມັນປ້ອມກໍເລີຍອັນນັ້ນ. ປົກກະຕິເຮົາເຫັນແຕ່ໜ່ວຍຍາວກວ່ານີ້. ເອີ ມ່ອນໄຂ່ບ້ານເຮົານີ້. ກ້ວຍກໍງາມ. ດຽວຕອນກັບບາງເທື່ອຊິມາແວະອຸດໜູນນຳ ຖ້າຍັງບໍ່ໝົດ. ມີແຕ່ໜໍ່ງາມໆ ແກະປອກມື້ນີ້ໝົດເລີຍ. ສົດໆໃໝ່ໆເດີ. ໜໍ່ອີ່ຫຍັງນີ້ຄືໃຫຍ່ແທ້? ໜໍ່ໄຜ່ຈີນຄ່ະ. ໄຜ່ຈີນ. ເຈົ້າ ໜໍ່. ອໍ ນີ້ເລີຍ. ເຈົ້າ. ບໍ່ແມ່ນສັບເອົາຢູ່ແຖວນີ້ຫວາ? ບໍ່ ມາແຕ່ສວນ. ເອົາສຸມຢູ່ຂ້າງຫຼັງນີ້ເລີຍ. ເຈົ້າ. ອັນນີ້ຍັງເປັນຂອງເຂດວັດຫວາ? ບໍ່ ມັນຂອງອັນສວນໃນເມືອງພຸ້ນນະ. ອໍ ໝາກອັນນັ້ນມາໃຫ້ແດ່. ສວນ ປູກຢູ່ສວນເອົາ ແລ້ວກໍສັບອອກມາເລີຍ. ເຈົ້າ. ຂາຍຈັ່ງໃດນີ້? 3 ໂລ 10,000. 3 ໂລ 10,000 ກີບ. ເຈົ້າ 3 ໂລ 10,000 ກີບ. ອັນນີ້ກັບອັນນີ້ຄົນລະອັນກັນເນາະ? ອັນດຽວກັນ. ຫວາ ເບິ່ງອັນນີ້ຍາວງາມ. ໜໍ່ຍາວ. ອໍ ນີ້ໜໍ່ຕາ. ໜໍ່ຕາ ໜໍ່ຕາຈັ່ງຊັ້ນຕິບໍ່ເນາະ? ໜໍ່ຕາ. ອັນນີ້ໜໍ່ດິນ. ໜໍ່ດິນ ໜໍ່ຍາວແຫຼະບໍ່? ອັນນີ້ມັນຍາວ ແຕ່ລະມັນສັ້ນ. ໂດຍ ໂອເຄ ດຽວຊິໄປຍ່າງເລາະກັນ. ເຈົ້າ. ແຕ່ວ່າມີແຕ່ແນວງາມໆເນາະ ເກັບໃໝ່ໝົດ. ເກັບໃໝ່ເລີຍ. ສະບາຍດີ. ສະບາຍດີລູກ ແມ່ກໍຢູ່ສະຫວັນນະເຂດ ບໍ່ເຄີຍເຫັນມາ. ຮະ? ແມ່ກໍຢູ່ສະຫວັນນະເຂດພຸ້ນໃດ໋. ໂດຍ. ພາບຕິດປາກເຊພຸ້ນ ກໍມາ ກໍບໍ່ເຄີຍມາເທື່ອລູກ ກໍມາເບິ່ງຊື່ໆ. ອໍ ມານຳລູກບໍ່? ມານຳຫຼານ ເອື້ອຍຕາຍຢູ່ວຽງຈັນ ວ່າຕາຍຊິຂາຍນີ້ ມານຳຫຼານນີ້. ໂດຍ. ແມ່ກໍມາເບິ່ງຄືກັນ ເຈົ້າເດ້ ເຈົ້າຢູ່ເສຍ ຂ້ອຍກໍຖາມໄດ້ບັດນີ້. ເຮົາຢູ່ວຽງນີ້ແຫຼະ. ນີ້ເຈົ້າຢູ່ວຽງ ເຈົ້າຢູ່ໃກ້ ຂ້ອຍຢູ່ໃກ້ ຂ້ອຍຢູ່ພຸ້ນເນາະ. ແຕ່ວ່າຢູ່ສະຫວັນຫັ້ນ ຢູ່ນອກສະຫວັນແມ່ນະ. ຢູ່ນອກພຸ້ນອີກ. ອໍ ໂດຍ. ມາ ເຈົ້າຢູ່ວຽງຈັນເນາະ ຂ້ອຍຢູ່ສະຫວັນ. ໂດຍ ເຈີກັນ ສະບາຍດີລູກ. ໂດຍ ສະບາຍດີ. ເຈົ້າ ສະບາຍດີ ເຈົ້າ ສະບາຍດີ. ແມ່ຢູ່ສະຫວັນນະເຂດ ບ້ານຫ້ວຍ ແມ່ຢູ່ແຂວງອັນ ບ້ານທາດອີ່ຫັງນີ້ເດ້. ໂດຍ ໂດຍ ໂດຍ. ໂອ້ ແຖວພະທາດອີ່ຫັງ. ເຕັມປາກເລີຍນະສາວ. ເຂົາກໍຢ້ານເດ້ລູກ ບໍ່ສົນໃຈ ມັນແຂ້ວປາກໄວ້ເນາະ. ປາກເຮົາເນາະ ຄືເຂົາເຮົາ. ໂດຍ ໂດຍ. ເຮົາໄປບໍ່ດຶງເຮົາຖາມ. ໂດຍ ແມ່ນບໍ່? ໂດຍ ແມ່ນ ແມ່ນ ແມ່ນ. ແຕ່ບໍ່ເປັນໜັງສືນຳປາກ ຜູ້ເປັນໜັງສືບໍ່ ອ່ານປ້າຍບໍ່ເປັນລູກເອີຍ ແມ່ນະ. ໂດຍ ໂດຍ ໂດຍ. ຖາມນຳປາກນີ້ແຫຼະ. ໂດຍ ຖາມເອົາດີທີ່ສຸດລະ. ນີ້ຖາມດີກວ່າ. ໂດຍ. ອ່ານປ້າຍ ປາກ ຜູ້ປາກຈະປ້າຍ. ເອົ້າ ໂອ້ ຊິກັບກັນແລ້ວຫວານີ້? ເຈົ້າ ມາໄວກັບໄວເນາະ. ໂອ້ ມາແຕ່ດົນແລ້ວ. ແມ່ນຫວາ? ໂດຍ. ນີ້ ແລ້ວຕອນນີ້ເນາະ ເຮົາກໍມາຮອດຢູ່ທີ່ວັດແລ້ວເດີທຸກຄົນ. ຢູ່ໃນວັດກະຈະປະມານນີ້ເນາະ ຍັງກໍ່ສ້າງຍັງບໍ່ທັນແລ້ວເທື່ອ. ສະບາຍດີ. ສະບາຍດີ. ນີ້ບັນຍາກາດໃນວັດກໍຈະຮົ່ມລົມລື່ນເລີຍແນວນີ້ເລີຍ. ແຕ່ວ່າຕອນນັ້ນທີ່ມາກັບໂຕຍກັບອັນທິວຕອນນັ້ນເນາະ ກໍຄື ນີ້ຕາກະໂລນີ້ກໍຄືອັນຍັງເປັນອັນສາທຸເນາະ ກຳລັງສ້າງຢູ່ ສາທຸກັບລູກສິດເພິ່ນກຳລັງສ້າງຢູ່ຕອນນັ້ນ ຍັງບໍ່ທັນໄດ້ປູເທື່ອ. ແຕ່ວ່າມາລອບນີ້ນີ້ເພິ່ນປູໄດ້ເຂດໜຶ່ງແລ້ວ ໄດ້ເດີ່ນໜຶ່ງແລ້ວນີ້. ຕອນນັ້ນຫັ້ນຍັງບໍ່ມີຫຍັງເທື່ອ ມາຮອດນີ້ມີແຕ່ປູນ ມີແຕ່ເທປູນ ໂຕນີ້ຍັງບໍ່ທັນມີຫຍັງເທື່ອ. ແຕ່ວ່າສາລາໂຕນີ້ກໍຄືຕອນນັ້ນສ້າງແລ້ວແລ້ວ ຕອນນີ້ຈະເປັນສາລາທີ່ວ່າຮັບແຂກ ຮັບແຂກທົ່ວໄປ ທີ່ວ່າເອົາອັນສັງຄະທານ ເອົາຫຍັງເນາະ ມາຖວາຍ ເພິ່ນກໍຈະມາຖວາຍຢູ່ທີ່ໂຕນີ້ເລີຍ ສາລາໂຕນີ້ເລີຍ. ແລ້ວກໍນີ້ເນາະທຸກຄົນ ຂອງຝາກຈາກສົງຄາມເນາະທຸກຄົນ ຈະເປັນຫົວລະເບີດ ທີ່ວ່າເພິ່ນປ່ອຍລົງມາເນາະ ປ່ອຍລົງມາແລ້ວຢູ່ທາງໃນນີ້ກໍຈະມີລະເບີດນ້ອຍໆນະເຕັມເລີຍ. ຫຼັງຈາກທີ່ປ່ອຍມາໃກ້ໆຈະຮອດດິນເນາະ ໂຕນີ້ມັນຈະແຍກອອກ ແລ້ວກໍປ່ອຍລະເບີດຫຼາຍໆ ແບບເປັນຮ້ອຍລູກຫັ້ນນະ ຫຼົ່ນອອກມາ ຫຼົ່ນອອກມາແລ້ວກໍມາລະເບີດແບບເປັນວົງກວ້າງເລີຍຊີ້ຊະ. ທຳອິດເຂົາເຈົ້າຈະເອົາໃສ່ໃນໂຕນີ້ກ່ອນ ຫຼັງຈາກທີ່ປ່ອຍລົງມາແລ້ວ ໂຕນີ້ແຍກແລ້ວກໍລະເບີດປຸ້ງອອກມາເລີຍ. ໂຕນີ້ນີ້ເປັນຫຍັງສາຕີຈຶ່ງຮູ້ ກໍຄືສາຕີໄປທີ່ອັນອົງຄະທຽມເນາະ ກະໂຮງໝໍອົງຄະທຽມເປັນໂຮງໝໍຂອງຄົນພິການຫຍັງແຫຼະທຸກຄົນ. ໂຮງໝໍທີ່ສາຕີໄປກໍຄືເປັນໂຮງໝໍຂອງຄົນພິການເນາະ ອົງຄະທຽມຫັ້ນນະ. ແລ້ວຈະມີອັນຫ້ອງໜຶ່ງທີ່ວ່າເຂົາຈະເປັນຫ້ອງຊີນີມາເລີຍ ເປັນຫ້ອງທີ່ວ່າ ເປັນຫຍັງດຽວນີ້ຈຶ່ງມີອັນຄົນທີ່ເປັນຄົນພິການຫຼາຍຫຍັງຫັ້ນນະ ມັນມີຜົນກະທົບຕໍ່ລະເບີດແນວໃດຫຍັງ ເພິ່ນກໍຈະເປັນໂຮງໜັງ ແລ້ວເພິ່ນຈະສາຍໜັງກ່ຽວກັບອັນທີ່ວ່າສົງຄາມແຕ່ເກົ່າ ສົງຄາມຄັ້ງທີສອງຫຍັງນະ. ຫຼັງຈາກທີ່ສົງຄາມຄັ້ງທີສອງຄັ້ງນັ້ນຈົບລົງເນາະ ຜົນກະທົບມັນມີຫຍັງແດ່ ກໍຄືລະເບີດທີ່ໂຍນລົງມາ ບາງອັນກໍຈະຄ້າງຢູ່ປາຍໄມ້ ບາງອັນກໍຈະຫຼົ່ນລົງມາແລ້ວບໍ່ແຕກ ຝັງຢູ່ໃນດິນຊີ້ນະ. ແລ້ວອັນ ຫຼັງຈາກທີ່ຊາວບ້ານ ດຽວນີ້ມັນບໍ່ມີສົງຄາມແລ້ວເນາະ ຊາວບ້ານກໍຈະໄປບຸກເບີກປ່າ. ຫຼັງຈາກທີ່ບຸກເບີກປ່າແລ້ວ ບາງເທື່ອກໍໄປຂຸດດິນ ບາງເທື່ອກໍໄປດຸດດິນຈັ່ງຊີ້ ກໍໄປເຈີກັບລະເບີດເນາະ ລະເບີດກໍແຕກຈັ່ງຊີ້ນະ ແຕກກໍຈະເຮັດໃຫ້ຄົນລຸ້ນຫຼັງທີ່ວ່າຫຼັງຈາກສົງຄາມຫຍັງນະ ກໍຈະຖືກເປັນຄົນພິການເປັນຫຍັງໄປເນາະ. ເຊິ່ງໜຶ່ງໃນນັ້ນກໍຄືຈະເປັນລະເບີດປະມານນີ້ເນາະ ທີ່ວ່າເຂົາເຈົ້າໃຫ້ເຫັນນະ ຈະເປັນລະເບີດປະມານນີ້ເລີຍ. ແລ້ວມັນມີຄລິບຕົວໜຶ່ງເນາະ ທີ່ວ່າປ່ອຍໂຕນີ້ລົງມາ ຫຼັງຈາກທີ່ໃກ້ຈະຮອດດິນ ໂຕນີ້ມັນຈະແຍກອອກ ແລ້ວມີລະເບີດນ້ອຍຢູ່ໃນນີ້ເປັນຮ້ອຍໆລູກເນາະ ແລ້ວກໍສະອອກໄປເປັນວົງກວ້າງ ແລ້ວກໍລະເບີດຕຸ້ມແບບຢູ່ໃນໜັງນະທຸກຄົນ ແບບລະເບີດຍາວໆບຶ້ມໄປເລີຍຊີ້ນະ. ນີ້ກໍຈະເປັນຂອງຝາກໜຶ່ງເນາະ ຈາກສົງຄາມ ທີ່ວ່າຍັງຫຼົງເຫຼືອຢູ່ ກະປະຊາຊົນເຮົາພົບເຫັນກໍຈະເອົາມາເປັນເຄື່ອງປະດັບ ຫຼືວ່າມາຕົບແຕ່ງ ຈະເຫັນຫຼາຍທີ່ສຸດກໍຄືຢູ່ເຂດຊຽງຂວາງເນາະ. ຊຽງຂວາງນີ້ຖືວ່າເຫັນຫຼາຍ ຫຼາຍເຮືອນ ຫຼັງຄາເຮືອນ ຫຼືວ່າຮ້ານອາຫານ ທີ່ວ່າຕ້ອງມີແນ່ນອນ ກໍຄືເປັນບັ້ງລະເບີດໂຕນີ້. ເຊິ່ງວ່າຢູ່ວັດນີ້ເພິ່ນກໍຈະເອົາມາຕັ້ງໂຊ ຫຼືວ່າເປັນຫຼັກເສົາອີ່ຫຍັງຈັກຢ່າງ. ນີ້ເນາະ ກໍຈະເປັນໂສມໜ້າຂອງໂບດ ໂບດທີ່ວ່າວັດດອນຊິງຊູເນາະ. ໂຕນີ້ນີ້ຈະເປັນໂບດວັດທຳອິດເລີຍ ເຊິ່ງວ່າວັດນີ້ນີ້ກໍຈະຖືກບູລະນະມາປະມານ 20 ປີເນາະ ປະມານນັ້ນ. ເພາະວ່າເທົ່າທີ່ສາຕີຂີ່ລົດ ບໍ່ ຂີ່ລົດ ຂີ່ເຮືອມາມື້ກີ້ນີ້ ກໍຄືທຳອິດໜ້າຈະມີວັດຢູ່ແລ້ວນະທຸກຄົນ. ແລ້ວຫຼັງຈາກນັ້ນກໍຄືອາດຈະເປັນຍ້ອນສົງຄາມ ຫຼືວ່າຫຍັງຈັກຢ່າງ ກໍຖືວ່າເຮັດໃຫ້ໂບດນີ້ກໍຄືພັງທະລາຍໄປເລີຍ. ແລ້ວເພິ່ນຈະມາບູລະນະຫຼັງຈາກນັ້ນ ກໍຄືປະມານ 20 ປີຫຼັງເນາະ. ອັນນີ້ແມ່ນຄົນຂັບເຮືອເພິ່ນເວົ້າເດີທຸກຄົນ ຂໍ້ມູນນີ້. ແລ້ວນີ້ກໍຈະເປັນໂບດວັດເລີຍ ແລ້ວກໍຈະມີສາລາຮັບແຂກທີ່ເພິ່ນສ້າງມາໃຫຍ່ຂຶ້ນເນາະ. ແລ້ວກໍດຽວນີ້ນີ້ຖືວ່າອຸດົມສົມບູນຂຶ້ນ. ທຳອິດເພິ່ນມາເຮັດກະຈະມີ ທຳອິດທີ່ເພິ່ນມາສ້າງກໍຈະຄ່ອຍໆສ້າງມາເນາະ ແຕ່ວ່ານ້ຳໃຈສັດທານະ ທີ່ວ່າເປັນວັດຢູ່ທີ່ເຂດໜຶ່ງ ເຖິງວ່າມັນຈະຢູ່ໃກ້ຂອງນະຄອນຫຼວງເນາະ ແຕ່ວ່າຫຼາຍຄົນຍັງບໍ່ທັນຮູ້ຈັກ ກໍຄືດອນຊິງຊູນັ້ນເອງ. ເພາະສະນັ້ນ ຫຼັງຈາກທີ່ປະຊາຊົນຮູ້ ປະຊາຊົນກໍເຂົ້າມາທ່ຽວມາຫຍັງ ແລ້ວກໍມາເຮັດບຸນ ກໍຈະມີກຳລັງການທີ່ວ່າກໍ່ສ້າງ ຫຼືວ່າຫຍັງເນາະ ເພີ່ມຂຶ້ນຫຼາຍ. ດຽວນີ້ກໍຖືວ່າຮົ່ມລື່ນ ແຕ່ວ່າຕອນນັ້ນສາຕີມານີ້ກໍຈະບໍ່ທັນໃຫຍ່ເທື່ອນີ້ ມາກັບໂຕຍ ຍັງເປັນວ່າງໆຢູ່ ແລ້ວກໍທາງໜ້າເປັນດິນແດງຫັ້ນ ເພິ່ນກໍຄ່ອຍໆເຮັດເນາະ. ກໍຖືວ່າຍັງເຫຼືອອີກໜ້ອຍໜຶ່ງ ຍັງເຫຼືອແຄ່ເຂດນີ້ມາຫານີ້ ກໍຈະເປັນວັດທີ່ສົມບູນໂອເຄ ແລ້ວກໍຈະມີຫ້ອງນ້ຳ ແລ້ວກໍຈະມີບ່ອນພັກເນາະ ຂອງຄູບາເນາະ ຈະເປັນກຸຕິ ເປັນຫຍັງເນາະ ຢູ່ທາງດ້ານພຸ້ນ. ແລ້ວຢູ່ທາງຂ້າງຂອງໂບດເນາະທຸກຄົນ ກໍຈະເປັນພະພຸດທະຮູບເນາະ ພະພຸດທະຮູບ ແລ້ວກໍຈະມີພະພຸດທະຮູບ ບໍ່ແນ່ໃຈເນາະວ່າມີຫຍັງ ແຕ່ວ່າທາງຫຼັງຫັ້ນຈະເປັນພະຍານາກເນາະ. ມີທັງໝົດແມ່ນເຈັດສຽນເນາະ ທີ່ວ່າມາຄອບພະເຈົ້າໄວ້. ແຕ່ວ່າຫຼັກຖານຂອງທີ່ວ່າວັດນີ້ເນາະ ມັນມີມາຮອດເກືອບ 100 ປີ ກໍຄືຈະມີ ໜຶ່ງເນາະ ຈະເປັນອັນນີ້ ນີ້ ເປັນກ້ອນດິນເນາະ ທີ່ວ່າເປັນຫຼັກຂອງໂບດແຕ່ເກົ່ານະ ເພິ່ນກໍຈະເກັບໄວ້ນີ້ ກ້ອນດິນນີ້ ເປັນກ້ອນດິນໂຕນີ້ນີ້ ອາຍຸທີ່ວ່າເປັນ 100 ປີເນາະ. ແລ້ວກໍຈະມີນ້ຳບໍ່ ແລ້ວກໍມີເສົາ ແລ້ວກໍມີພະທາດທີ່ວ່າອາຍຸຮອດເປັນ 100 ປີ ກໍຈະຢູ່ທາງຫຼັງ. ຂໍພອນແລ້ວຫວາ? ຂໍແລ້ວ ຂໍແລ້ວ ສາວນ້ອຍກໍຂໍແລ້ວ. ເຮືອເຂົາເຈົ້າຈະເຂົ້າອອກ ເຂົ້າອອກຕະຫຼອດເລີຍ ລົງໄປຈະມີເຮືອຕະຫຼອດເລີຍ. ແລະກໍນີ້ເນາະທຸກຄົນ ນີ້ຈະເປັນສານຂອງປູ່ພະຍານາກເນາະ. ກໍຄືໂຕນີ້ນີ້ເພິ່ນຈະມີບໍ່ເດີທຸກຄົນ ຈະມີບໍ່ພະຍານາກເນາະ ກໍຄືຈະເປັນບໍ່ຢູ່ທາງດ້ານກາງເລີຍ. ທາງດ້ານກາງກໍຄືຈຸດນີ້ຈະເປັນໜຶ່ງຈຸດທີ່ວ່າປະຊາຊົນມາ ເພິ່ນຈະມາກາບໄຫວ້ເນາະ ສັກກາລະບູຊາ ແລ້ວກໍຂໍພອນນຳປູ່ພະຍານາກນັ້ນເອງ. ໂຕນີ້ນີ້ເພິ່ນຈະມາຖວາຍສິ່ງຂອງ ແລ້ວກໍມັນຈະມີຕູ້ບໍລິຈາກເນາະ. ເຊິ່ງບໍ່ໂຕນີ້ນີ້ບໍ່ຮູ້ຄວາມເລິກເທົ່າໃດເນາະ ເພາະວ່າຕອນນັ້ນຫັ້ນສາຕີເຄີຍເອົາກ້ອງຍື່ນເຂົ້າໄປຕອນທີ່ຍັງບໍ່ມີຄົນມາຖວາຍຫຼາຍໆນະ ກໍຈະເປັນບໍ່ໜຶ່ງທີ່ວ່າເລິກລົງໄປເລີຍ ເລິກລົງໄປຫຼາຍສິບແມັດ ແລ້ວບໍ່ເຫັນພື້ນນະທຸກຄົນ ເພາະວ່າລົງໄປໜ້ອຍໜຶ່ງມັນກໍຈະມືດລົງ ມືດລົງ ຈະບໍ່ເຫັນພື້ນ ເພາະວ່າຄວາມເລິກຂອງມັນເລິກແຮງນະ. ກໍຈະເປັນສານທີ່ປະຊາຊົນມາ ນອກຈາກທີ່ໄຫວ້ຢູ່ໂບດແລ້ວ ເພິ່ນກໍຈະມາໄຫວ້ຢູ່ຈຸດນີ້ ແລ້ວກໍນ້ຳແດງນ້ຳຫຍັງເນາະ ມາຂໍພອນ ມາຂໍນຳສິ່ງສັກສິດເພິ່ນໃຫ້ສົມຫວັງ ຫຍັງປະມານນັ້ນເນາະ. ໜ້ອຍໜຶ່ງເນາະ. ຕອນນັ້ນມາບໍ່ມີນ້ຳເລີຍເດ້. ບໍ່ມີ ຝົນຕົກ ຝົນຕົກນ້ຳ. ຕອນນີ້ເລິກຈັກແມັດຮູ້ບໍ່ນີ້? ອີກຄືໜຶ່ງນະ ປະມານແມັດໜຶ່ງບໍ່? ນ້ຳຫັ້ນແມັດໜຶ່ງເນາະ. ຕອນນັ້ນເນາະ ທີ່ວ່າສາຕີກັບບ່າວຂຽວ ບ່າວໂຕ້ຍມາ ກໍຄືນ້ຳບໍ່ນີ້ຈະບໍ່ມີເລີຍທຸກຄົນ ບໍ່ມີນ້ຳເລີຍ. ແຕ່ວ່າຕອນນີ້ນີ້ກໍຄືຈະມີນ້ຳຢູ່ປະມານ 1 ແມັດນີ້ແຫຼະ ນ້ຳທີ່ຂຶ້ນມານີ້ ທຸກຄົນເຫັນນ້ຳບໍ່ ໃສໆ ລົງ. ເຊິ່ງບໍ່ນີ້ເນາະ ກໍຈະເປັນບໍ່ທີ່ມີຄວາມເລິກຢູ່ປະມານ ໜ້າຈະຮອດ 20 ແມັດ ຫຼື 30 ແມັດເນາະ ນ້ຳບໍ່ນີ້. ແຕ່ວ່າຖ້າບໍ່ແມ່ນຍາມໜ້າຝົນ ກໍຄືຈະບໍ່ມີນ້ຳເລີຍ ບໍ່ມີນ້ຳ ບໍ່ມີຫຍັງເລີຍ. ແລ້ວກໍເຖິງຈະເປັນບໍ່ເລິກເທົ່າໃດເນາະ ມັນກໍຈະບໍ່ມີນ້ຳ. ແຕ່ວ່າຍາມນີ້ເປັນໜ້າຝົນ ກໍຄືນ້ຳຈະຂຶ້ນມາປະມານ 1 ແມັດ. ແຕ່ວ່າບໍ່ໂຕນີ້ກໍຄືວ່າບໍ່ໄດ້ນຳໃຊ້ແລ້ວເນາະ ເພາະວ່າມັນເປັນບໍ່ທີ່ຖິ້ມຮ້າງໄວ້ດົນຊີ້ຊະ. ແຕ່ວ່າກໍເກັບໄວ້ເປັນອັນສັນຍະລັກໜຶ່ງທີ່ວ່າ ສິ່ງທີ່ຄົນເກົ່າແກ່ເພິ່ນເຄີຍເຮັດ ສິ່ງທີ່ເກົ່າແກ່ເພິ່ນເຄີຍບຸກເບີກເນາະ ກໍຄືການທີ່ພະຍາຍາມເອົານ້ຳຢູ່ທີ່ດອນຊິງຊູມາໃຊ້ນີ້ ຂຸດໄປເລິກແຮງ 20-30 ແມັດເນາະ ກໍຈະບໍ່ມີນ້ຳນັ້ນເອງເນາະ. ວັດໂຕນີ້ນີ້ກໍຄືຈະມີອັນເບິ່ງກົກໄມ້ນີ້ກໍໜ້າຈະຫຼາຍຄົນໂອບນີ້ ເປັນຕົ້ນທີ່ໃຫຍ່ແຮງ ເພາະວ່າວັດໂຕນີ້ນີ້ເປັນອັນມີຄວາມເກົ່າແກ່ທີ່ວ່າຮອດເປັນ 100 ປີພຸ້ນແຫຼະທຸກຄົນ ເປັນ 100 ປີ. ເພາະວ່າສະຖາປັດຕະຍະກຳເນາະ ທີ່ວ່າເຮົາເຫັນກໍຄືຈະເປັນດິນຈີ່ບໍ່ ເປັນເສົາບໍ່ ອີ່ຫຍັງນະ ເປັນເສົາບໍ່ ຫຼືວ່າເປັນພະທາດທີ່ວ່າອາຍຸເປັນ 100 ປີເນາະ. ນີ້ລະຕົ້ນໄມ້ທີ່ຢູ່ວັດນີ້ກໍຄື ຖ້າຄົນໂອບນີ້ກໍໜ້າຈະປະມານຫ້າຫົກຄົນແຫຼະເນາະ ໂອບນີ້ ມັນຈຶ່ງຈະຈອດຫັ້ນນະ. ຕະກີ້ນີ້ເນາະ ສາຕີວ່າກຳລັງຈະໄປຖ່າຍຢູ່ບ່ອນເສົາ ບ່ອນອັນເສົາອັນເກົ່າແກ່ອີ່ຫຍັງ ແຕ່ວ່າຍັງມີປະຊາຊົນເຂົ້າມາເລື້ອຍໆ ປະຊາຊົນເພິ່ນຍັງມາກາບໄຫວ້ຢູ່ ກໍເລີຍບໍ່ທັນໄດ້ຖ່າຍ ກໍເລີຍອອກມາຖ່າຍທາງນີ້ກ່ອນນະ. ດຽວຈັກໜ້ອຍສາຕີຈະພາໄປເບິ່ງເນາະ ບ່ອນເສົາເກົ່າແກ່ທີ່ເປັນຫຼັກຖານວ່າ ວັດດອນຊິງຊູມີອາຍຸຮອດ 100 ປີ. ນີ້ເນາະ ທາງດ້ານຂ້າງຂອງໂບດເນາະ ກໍຈະມີບ່ອນທີ່ວ່າກາບໄຫວ້ ໜຶ່ງໃນຫຼັກຖານທີ່ວ່າວັດແຫ່ງນີ້ເປັນວັດທີ່ມີຄວາມເກົ່າແກ່ຮອດ 100 ປີ ກໍຄືເສົາໂຕນີ້ເດີທຸກຄົນ ຈະເປັນເສົາອັນປູນເນາະ ໜ້າຈະເປັນເສົາໂບດແຕ່ເກົ່ານະ. ຫາກກໍບໍ່ຮູ້ເນາະວ່າອັນໂບດແຕ່ເກົ່າຫັ້ນຈະມີຄວາມໃຫຍ່ ຫຼືວ່າແນວເທົ່າໃດ ບໍ່ຮູ້ວ່າເພິ່ນສ້າງແລ້ວແລ້ວຫຼືບໍ່ ເພິ່ນສ້າງແລ້ວແລ້ວຫຼືບໍ່ ຫຼືວ່າແນວໃດເນາະ ເພາະວ່າມັນເປັນອັນເສົາຮ້າງຢູ່ນີ້ເສົາດຽວ ເຊິ່ງເປັນສັນຍະລັກກໍຄືເປັນອັນຄວາມເກົ່າແກ່ຂອງວັດນີ້ ຫຼືວ່າເພິ່ນສ້າງບໍ່ແລ້ວບໍ່ ແນວໃດເຮົາກໍບໍ່ຮູ້. ແຕ່ວ່າຕາມທີ່ອັນປະຊາຊົນເພິ່ນເຄີຍເວົ້າກໍຄື ວັດນີ້ເນາະ ເປັນວັດທີ່ວ່າອັນທ່ານຜູ້ນຳເພິ່ນເຄີຍມາຈັດກອງປະຊຸມ ຫຼືວ່າມາລວມພົນອີ່ຫຍັງຈັກຢ່າງເນາະ ຢູ່ທີ່ວັດແຫ່ງນີ້. ເພາະສະນັ້ນ ສາຕີຄິດວ່ານີ້ເນາະ ຈະເປັນເສົາທີ່ວ່າເປັນເສົາຮ້າງຂອງວັດແນ່ນອນ. ວັດແນ່ນອນວ່າສ້າງແລ້ວ ເຄີຍສ້າງແລ້ວແລ້ວເນາະ ແຕ່ວ່າອາດຈະຖືກສົງຄາມ ຫຼືວ່າຫຍັງຕ່າງໆ ຈຶ່ງມາເຮັດໃຫ້ວັດນີ້ບຸບສະຫຼາຍ. ເພາະວ່າຖ້າຫາກວ່າວັດໂຕນີ້ສ້າງບໍ່ແລ້ວ ທ່ານຜູ້ນຳເພິ່ນຊິເຄີຍເອົາອັນປະຊາຊົນ ຫຼືວ່າເອົາອັນການນຳເພິ່ນມາປະຊຸມຢູ່ດອນນີ້ໄດ້ແນວໃດເນາະ? ເພາະວ່າດອນນີ້ຖືວ່າເປັນດອນທີ່ຢູ່ກາງນ້ຳຂອງ. ເພາະສະນັ້ນການປະຊຸມລັບ ຫຼືວ່າຫຍັງຕ່າງໆນະ ເພິ່ນພາມາປະຊຸມຢູ່ນີ້ກໍເພື່ອວ່າເປັນຄວາມລັບ ບໍ່ຢາກໃຫ້ອັນສັດຕູ ຫຼືວ່າຫຍັງມາລັດ ຫຼືວ່າໂຈມຕີຫຍັງໄດ້ງ່າຍນະ ເພິ່ນກໍເລີຍມາປະຊຸມຢູ່ດອນແຫ່ງນີ້ເນາະ. ແລ້ວຫຼັງຈາກນັ້ນດອນແຫ່ງນີ້ກໍຄື ໜ້າອາດຈະຖືກໂຈມຕີບໍ່ ຫຼືວ່າຈັ່ງໃດ ຈຶ່ງຖືວ່າ ຈຶ່ງຖືກຖິ້ມເສົາໄວ້ແຄ່ເສົາດຽວຢູ່ຕົວນີ້. ແລ້ວປະຊາຊົນ ຫຼັງຈາກທີ່ 20 ປີຫຼັງເນາະ ເພິ່ນມາສ້າງໂບດໃໝ່ ເພິ່ນຈະມາສ້າງໂບດໃໝ່ຕົວນີ້ ແຕ່ເພິ່ນຈະບໍ່ສ້າງກວມເນາະ ກໍຄືມາສ້າງໂບດຢູ່ທາງຂ້າງຂອງເສົາ ເສົາທີ່ວ່າອາຍຸເກົ່າແກ່ແຫ່ງນີ້ ທີ່ເປັນສັນຍະລັກເກົ່າຂອງວັດ ເພິ່ນກໍເລີຍມາສ້າງຢູ່ເປັນອັນທາງຂ້າງນີ້ເລີຍ. ຕົວນີ້ນີ້ອັນປະຫວັດນີ້ຄືປະຊາຊົນເພິ່ນບອກໃຫ້ຟັງນີ້ເນາະ. ແລ້ວສັນຍະລັກທີ່ວ່າຄຽງຄູ່ກັບເສົາກໍຄືຈະເປັນອັນພະທາດເນາະ ອາດຈະເປັນພະທາດຂອງ ບໍ່ແນ່ໃຈວ່າແມ່ນພະທາດຫຍັງ ຫຼືວ່າອາດຈະເປັນພະທາດຂອງປະຊາຊົນທີ່ວ່າເສຍຊີວິດ ແລ້ວເພິ່ນສ້າງພະທາດໃຫ້ບໍ່ເນາະ ເຮົາກໍບໍ່ຮູ້. ເຊິ່ງວ່າພະທາດນີ້ຈະຄຽງຄູ່ກັບເສົາເນາະ ເສົາອັນທີ່ເພິ່ນເອີ້ນວ່າເສົາສັກສິດ ເສົາເກົ່າແກ່ໂຕນັ້ນນະ ມັນຈະຢູ່ນຳກັນ ສອງຫຼັກຖານຫຼັກໆນີ້ ທີ່ອັນມາພ້ອມກັນ ທີ່ເພິ່ນມາເຫັນຊາກປະຫຼັກຫັກພັງຫຍັງທີ່ວ່າອັນຢູ່ວັດນີ້ເນາະ ເພິ່ນກໍເລີຍອັນສັນນິຖານວ່າອາຍຸຂອງວັດນີ້ຮອດ 100 ປີແນ່ນອນ ຫັ້ນ ຍ້ອນວ່າຫຼັກຖານຂອງສອງຢ່າງນີ້. ສ່ວນສິ່ງທີ່ເຮົາເຫັນທັງໝົດນີ້ກໍຄືເພິ່ນສ້າງໃໝ່ໝົດເລີຍ. ເຊິ່ງຕອນນີ້ນີ້ ສາຕີຍ່າງໄປທາງໃດກໍຈະເຫັນກ່ຽວກັບນັກທ່ອງທ່ຽວເນາະ ທີ່ວ່າເຂົ້າມາບໍ່ຂາດສາຍ, ແຕ່ວ່າສ່ວນຫຼາຍເຂົ້າມາແລ້ວເນາະ ຈະຢູ່ບໍ່ດົນ ຢູ່ ມາກາບໄຫວ້ມາຫຍັງຕ່າງໆ ແລ້ວເພິ່ນກໍຈະກັບເລີຍ. ແລະນີ້ເນາະ ກໍຈະເປັນອີກໜຶ່ງດ້ານຂອງດອນຈິງຊູເນາະ ກໍຈະລົງມາຈາກແຄມຂອງຝັ່ງນັ້ນເນາະ ເພື່ອມາເຕະບານຢູ່ທີ່ດອນທາງກາງນີ້ເລີຍ. ຄົນໄທຄົນລາວຮ້ອງໃສ່ກັນເນາະ ກໍເປັນຈຸດນີ້ແຫຼະທີ່ວ່າປະຊາຊົນຝັ່ງໄທ ທີ່ວ່າໄວລຸ້ນ ຕອນນັ້ນສາຕີຖາມວ່າ ສະບາຍດີບໍ່? ແລ້ວເພິ່ນຕອບມາວ່າ ຖ້າຜົມໄມ່ສະບາຍ ຜົມໄມ່ມາວ່າຍນ້ຳຫຼອກ. ສະປຣິງພໍດີເລີຍ ຄົນລະລີນ. ໂອ້ ດອນຫາຍໝົດ. ອ້າຍບໍ່ຢ້ານນ້ຳຖ້ວມຫວາ? ແຕ່ຕ້ອງລະວັງຕອນທີ່ນ້ຳເຕັມເຂື່ອນເນາະ.